ຢູ່ກັບເຈົ້າຂອງເດີ້ ຢູ່ກັບເຈົ້າຂອງໃຫ້ໄດ້ ໃຫ້ພໍໃຈ ຄວບຄຸມຕົນເອງ ໃຫ້ເຊື່ອໝັ້ນວ່າເຮົາປະຕິບັດແບບນີ້ແຫຼະ ເຮົາຈຶ່ງຊິຫຼຸດຊິພົ້ນ. ເຮົາມານັ່ງຢູ່ນີ້ ເຮົາມາຊ່ວຍເຮົາ ເຮົາມາຊ່ວຍເຮົາເອງ ມາຊ່ວຍເຮົາແທ້ໆ ມາຊ່ວຍເຮົາຈິງໆ ເພື່ອຄວາມຫຼຸດພົ້ນຂອງເຮົາເອງ. ໃຫ້ເຮົາເຫັນວ່າ ຫົນທາງເດີນອອກຈາກທຸກນີ້ ມີແຕ່ທາງດຽວນີ້ແຫຼະ ບໍ່ມີທາງອື່ນ ບໍ່ມີທາງອື່ນໃຫ້ເຮົາເລືອກ ມີແຕ່ທາງສາຍກາງສາຍດຽວ ແຕ່ຕ້ອງໄດ້ຝຶກ ໄດ້ປະຕິບັດເອົາ ໄດ້ທຳຄວາມເຂົ້າໃຈ ເຂົ້າໃຈແລ້ວເກີດມັກ ເຮົາຕ້ອງມັກ ມັກໃນຂໍ້ປະຕິບັດ ອັນວ່າມັກມີອົງແປດນະ ເຮົາມັກຫຼືບໍ່ທັນມັກນີ້ນະ ເຮົາມັກຈົນວ່າເຮົາຕັດສິນໃຈປະຕິບັດໃຫ້ກາຍວາຈາໃຈເຮົາຫັ້ນໄດ້ຕາມແຕ່ລະອົງມັກ ຈັ່ງເອີ້ນວ່າມັກ ມັກແລ້ວເຮົາຕ້ອງປະຕິບັດ ປະຕິບັດແລ້ວຈຶ່ງເກີດເປັນຜົນ ຈັ່ງເອີ້ນວ່າທຸກ ສະມຸໄທ ນິໂຣດ ມັກ. ມັກແຫຼະ ເອົານີ້ແຫຼະ ມັກແຫຼະ ຕັດສິນໃຈປະຕິບັດ ຈັ່ງຊັ້ນເດີ ເພື່ອກຳຈັດທຸກ ເພື່ອບໍ່ໃຫ້ຕັນຫາທີ່ມັນມີຢູ່ ມັນເກີດຢູ່ໃນກາຍໃນໃຈເຮົາ ມັນແຊ່ມັນດອງ ຢູ່ກັບເຮົາໄດ້ ໃຫ້ມັນໝົດ ບໍ່ມີທີ່ເກາະທີ່ຫ້ອຍ ບໍ່ມີທີ່ອາໄສ. ເຮົາຕ້ອງພໍໃຈເຕັມ 100% ໃນການຝຶກປະຕິບັດ ຂັດເກົາເອົາກາຍວາຈາໃຈເຈົ້າຂອງໃຫ້ໄດ້ເປັນຜູ້ສະອາດ ໃຫ້ໄດ້ຄວາມສະອາດ ໃຫ້ໄດ້ຄວາມບໍລິສຸດ. ບໍລິສຸດກໍຄືມັນບໍ່ມີສິ່ງເຈືອປົນເປິເປື້ອນ ບໍ່ມີສິ່ງບຽດບຽນຄອບງຳ. ເຮົາຕ້ອງມີການທົດສອບທົດລອງເບິ່ງ. ເຊື່ອກໍຕ້ອງໄດ້ປະຕິບັດ ໄດ້ຕັດສິນໃຈ ມາທົດສອບທົດລອງດ້ວຍການຝຶກການປະຕິບັດດ້ວຍເຮົາເອງ ດ້ວຍສະຕິປັນຍາ ດ້ວຍການໃຊ້ເວລາຝຶກປະຕິບັດ. ຍ່າງມາວ່າເຊື່ອ ເຊື່ອນີ້ ໜ້າເສົ້າໃຈນຳ. ດີແຫຼະ ດີແຫຼະ ເຊື່ອ ຈັກໜ້ອຍມັນກະຫາຍ. ຄວາມເຊື່ອຕາມຕາແນມເຫັນ ຕາມຫູໄດ້ຍິນ ຕາມຄວາມພໍໃຈ ບໍ່ເຫິງມັນກໍຕ້ອງຫາຍໄປ ບໍ່ນານມັນກໍຕ້ອງມີໂຕອື່ນເຂົ້າມາລົບມາແທນທີ່. ຄັນເຊື່ອແລ້ວຕ້ອງເຊື່ອໂດຍການຕັດສິນໃຈສູງ ໄດ້ຝຶກ ໄດ້ປະຕິບັດ ເຫັນຜົນແລ້ວຈັ່ງວ່າເຊື່ອ. ຈັກເປີເຊັນວັດເບິ່ງ ເຖິງເຮົາຊິປະຕິບັດ ຄັນຜົນບໍ່ທັນເກີດ ເຮົາກໍຕ້ອງໄດ້ພິນິດພິຈາລະນາເບິ່ງ. ເຊື່ອດ້ວຍຄວາມຮູ້ ດ້ວຍຄວາມເຂົ້າໃຈ ດ້ວຍຄວາມເຫັນຕາມສະຕິປັນຍາຂອງເຮົາ ເຮົາຈຶ່ງຊິໝັ້ນຄົງນຳກັນ ຈຶ່ງຊິທົນທານນຳກັນ ຈຶ່ງຊິແຂງແກ່ນນຳກັນ ຈຶ່ງຊິຕໍ່ສູ້ນຳກັນ ເຮົາຈຶ່ງຊິເປັນຜູ້ໄດ້ເພິ່ງພາອາໄສກັນ ເປັນຈັ່ງຊີ້ໄດ໋. ເພາະວ່າຄັນບໍ່ມີການຝຶກ ບໍ່ມີການປະຕິບັດນີ້ ເຮົາໄປບໍ່ລອດດອກ. ມານຫຼາຍ ອຸປະສັກປິດກັ້ນ ສິ່ງກີດກັ້ນຂັດຂວາງ ສິ່ງຖ່ວງດຶງ ມັນເປັນຊ່ອງໆຢູ່ ຄອຍປະທຸສະຫາຍ ທຳລາຍຄວາມພຽນຈົມ.